ທ່ານຮອງປະທານປະເທດ ພ້ອມດ້ວຍການນຳພາກລັດ ຮ່ວມຊົມການສະແດງຊ້ອມໃຫຍ່ພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ຈະຈັດຂຶ້ນໃນວັນທີ 15 ພະຈິກ 2025 ນີ້. ເພື່ອເປັນການກຽມຄວາມພ້ອມໃຫ້ແກ່ພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ທີ່ຈະເປີດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກນີ້ ໃຫ້ມີຄວາມສວຍງາມເປັນເອກະພາບກັນ, ຖືກຕ້ອງສົມບູນ, ມີຄວາມສວຍສົດງົດງາມທີ່ສຸດ. ດັ່ງນັ້ນ ໃນວັນທີ 13 ພະຈິກ 2025 ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ໄດ້ມີການສະແດງຊ້ອມໃຫຍ່ ເຊິ່ງເປັນຄັ້ງສຸດທ້າຍ ກ່ອນການເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ໂດຍມີທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ພ້ອມດ້ວຍການນຳພາກລັດ, ຄະນະຮັບຜິດຊອບ, ຄູຝຶກ, ອະນຸກຳມະການແຕ່ລະພາກສ່ວນ, ບັນດາກ້ອນກຳລັງຕ່າງໆ ແລະ ສື່ມວນຊົນເຂົ້າຮ່ວມ. ໃນພິທີໄດ້ຮັບຊົມການສະແດງໂດດຈ້ອງ, ການສະແດງຮ້ອງເພງ, ຊົມຂະບວນການສະໜາມຂອງກ້ອນກຳລັງຕ່າງໆເຂົ້າສູ່ສະໜາມ, ພິທີແລ່ນທວນໄຟເຂົ້າສູ່ສະໜາມກິລາ ແລະ ຈູດຄົບເພີງຍິງດອກໄມ້ໄຟເປັນສັນຍະລັກ, ພິທີປະຕິຍານຂອງກຳມະການ ແລະ ນັກກິລາ, ພ້ອມທັງຮັບຊົມການສະແດງ ເປັນຕົ້ນແມ່ນ ບົດຟ້ອນຍິນດີຕ້ອນຮັບສູ່ວຽງຈັນເກມ, ຟ້ອນເຊິ້ງຊ່ວງເຮືອ, ເຕັ້ນບົດກິລາພາໃຫ້ຮ່າງກາຍເຂັ້ມແຂງ, ຟ້ອນລຳວົງລາວ ແລະ ເຕັ້ນບັດສະຫຼົບ, ພ້ອມທັງຍິງດອກໄມ້ໄຟຢ່າງງົດງາມ. ສຳລັບການສະແດງສິລະປະວັດທະນະທຳໃນພິທີເປີດງານມະຫະກຳກິລາແຫ່ງຊາດ ປະກອບມີນັກສະແດງຈຳນວນຫຼາຍພັນຄົນໄດ້ແກ່ ການສະແດງຍິນດີຕ້ອນຮັບສູ່ວຽງຈັນເກມ ມີນັກສະແດງ 500 ຄົນ ມາຈາກສາມພາກສ່ວນຄື ກອງສິລະປະກອນແຫ່ງຊາດ, ກອງລະຄອນແຫ່ງຊາດ, ໂຮງຮຽນ ມສ ໂພນທັນ. ເຊິ້ງຊ່ວງເຮືອ ມີນັກສະແດງ 400 ຄົນ ມາຈາກສອງພາກສ່ວນຄື ກອງສິລະປະກອນ ປກສ ແລະ ໂຮງຮຽນ ມ.ປາຍ ໂນນສະຫວ່າງ. ການສະແດງກິລາພາໃຫ້ຮ່າງກາຍເຂັ້ມແຂງ, ນັກສະແດງ 400 ຄົນ ມາຈາກສາມພາກສ່ວນຄື ກອງກາຍະສິນແຫ່ງຊາດ, ວິທະຍາໄລສິລະປະແຫ່ງຊາດ, ມສ ໄຊເສດຖາ. ສ່ວນການສະແດງຟ້ອນລຳວົງລາວ ເຕັ້ນບັດສະຫຼົບ ມີນັກສະແດງ 2,500 ຄົນ ມາຈາກ 13 ພາກສ່ວນຄື ກອງສິລະປະກອນແຫ່ງຊາດ, ກອງລະຄອນແຫ່ງຊາດ, ກອງກາຍະສິນແຫ່ງຊາດ, ກອງສິລະປະກອນ ປກສ, ກອງສິລະປະກອນກອງທັບ, ວິທະຍາໄລສິລະປະແຫ່ງຊາດ, ມສ ໂພນທັນ, ມ.ປາຍ ໂນນສະຫວ່າງ, ມສ ເພຍວັດ, ມສ ລາວຫວຽດນາມ, ມສ ຕານມີໄຊ, ມສ ສີວິໄລ ແລະ ມສ ໄຊເສດຖາ.